ເບິ່ງ. FC ຖາມວ່າ ເມຍເກົ່າມາ ເມຍໃໝ່ຢູ່ໃສ? FC ຖາມ. ເອົາຕິ ພີ່ນ້ອງເອີຍ. ຕົ້ມໄກ່ ໄກ່ບ້ານເນາະທຸກຄົນ. ຕົ້ມໄກ່ບ້ານໄກ່ຫຼາດເຮົານີ້ແຫຼະ ແຊບໆ ມື້ນີ້ບໍ່ທັນກິນເຂົ້າ. ເຜັດບໍ່? ເບິ່ງຫົວໂນພີ່ນ້ອງ ດື້ຫຼາຍ. ດື້ທຸກຄົນເອີຍ. ເບິ່ງຕິນີ້ ນີ້ ລົ້ມບໍ່? ລົ້ມ. ຕົ້ມໄກ່ ຕົ້ມໄກ່ບ້ານ. ພໍໄດ້ແລ້ວ ພໍໄດ້ ແຈ່ວເນາະ. ຕົ້ມໄກ່ບ້ານເຮົາ ສູດສະໄຕບ້ານໆເຮົາ. ຕາເອ ສະບາຍດີເບິ່ງ ໂທເບິ່ງ ສະບາຍດີປ້າລຸງເບິ່ງ. ຮະ ເປັນຫຍັງຫົວນີ້? ເຫັນບໍ່ ຄົນດື້ຫັ້ນ ລົ້ມແລ້ວຫັ້ນເນາະ. ສະບາຍດີເດີ ສະບາຍດີ FC ສູ່ຄູ່ສູ່ຄົນ ສະບາຍດີ FC ສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພວງຄົນອິນດີຄືເກົ່າພີ່ນ້ອງເອີຍ. ເປີດພາບມາກະຊິພໍ້ຄົນນ້ອຍອີກຄືເກົ່າພີ່ນ້ອງເອີຍ. ເອົານົບເບິ່ງ ສະບາຍດີປ້າລຸງໄວ້. ມາພົບ ງົງ ງົງ. ເອົາ ໃສ່ແມ່ເຈົ້າ ໄປ ໄປຫາແມ່ ໄປ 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 ໄປຫາແມ່. ໄຕ່ໂຄບເດີພີ່ນ້ອງເອີຍ. ເຮັດຫຍັງ? ສະບາຍດີພີ່ນ້ອງ ມາພົບພໍ້ກັນຍາມຄ່ຳເນາະ. ມາຕອນຄ່ຳຕອນມືດອີກແລ້ວພີ່ນ້ອງເອີຍ. ປັດເຮືອນປັດຊານ. ໂອ້ ເຮັດຫຍັງຄືວ່າເປື້ອນ? ເປື້ອນແລ້ວ ລູກເຈົ້າຫັ້ນຖອກນ້ຳ. ສະບາຍດີແດ່ຕິ. ນີ້ປັດເຮືອນ. ສະບາຍດີເດີພີ່ນ້ອງ. ໂອ້ຍ ໜາວເລີຍເນາະ. FC ຫຼາຍຄົນບອກວ່າ ເມຍເກົ່າມາ ເມຍໃໝ່ຢູ່ໃສ ເພິ່ນວ່າ. ຢູ່ນີ້ນີ້ແຫຼະເນາະ. ຢູ່ນຳກັນເດີທຸກຄົນເອີຍ. ກຳລັງແຕ່ງກິນເນາະພີ່ນ້ອງ. ເຮັດຫຍັງນີ້? ຕົ້ມໄກ່. ຕົ້ມໄກ່. ສຸກແລ້ວບໍ່ນີ້? ຕ້ອງໄຕ່ໂຄບເດີພີ່ນ້ອງເອີຍ. ບໍ່ເຫັນເນາະ. ຊີມເບິ່ງ. ມື້ນີ້ ໂອ້ຍ ເປັນຫຍັງອີກແລ້ວນີ້? ອ້າວ ຢາກກິນຕຸແລ້ວນີ້. ຫື? ຢາກກິນຫຍັງ? ທຸເບິ່ງ. FC ຖາມວ່າ ເມຍເກົ່າມາ ເມຍໃໝ່ຢູ່ໃສ? FC ຖາມ. ເອົາຕິ ເອົາ FC ຕິ. ຢູ່ນຳກັນເດີພີ່ນ້ອງເອີຍ. ຢູ່ນຳກັນເນາະ. ຢູ່ນຳກັນເບິດສອງຄົນ. ຕອນນີ້ເມຍເກົ່າເພິ່ນກະເມືອບ້ານເນາະພີ່ນ້ອງ. ຢູ່ບ້ານບໍ່? ເມືອບ້ານເພິ່ນເນາະ. ຂໍຕອນເຊົ້ານີ້ວ່າ ໂອ້ ຂໍເມືອບ້ານເດີ ເພິ່ນວ່າ. ເມຍເກົ່າ ມາຫາແມ່ເພິ່ນເນາະ. ເມຍເກົ່າເມືອບ້ານພີ່ນ້ອງເອີຍ. ຮະ? ຕອນນີ້ເຫຼືອເຮົາສາມຄົນອີກຄືເກົ່າພີ່ນ້ອງເອີຍ. ມື້ນີ້ໄດ້ຍິນຢູ່ບໍ່ພີ່ນ້ອງເອີຍ? ບອກຄອຍໂພດ ຕົ້ມໄກ່ເນາະ. ຕຸ ລູກຢາກກິນຕຸແຫຼະ. ລູກເອົາໃຫ້ກ່ອນ. ເອົາຕຸໃຫ້ມັນ ຢາກກິນຕຸ. ລູກເພິ່ນຢາກກິນຕຸ. ຕຸເຈົ້າ. ຕົ້ມໄກ່ພີ່ນ້ອງເອີຍ. ນີ້ຊິເປີດເດີ. ໜ້າຕາເປັນຕາກິນຢູ່ບໍ່? ໂອ້ ນີ້ເດ້ພີ່ນ້ອງເອີຍ. ຕົ້ມໄກ່ ໄກ່ບ້ານເນາະທຸກຄົນ. ຕົ້ມໄກ່ບ້ານໄກ່ຫຼາດເຮົານີ້ແຫຼະ ແຊບໆ ມື້ນີ້. ແຕ່ວ່າຢູ່ກັນສາມຄົນເດີພີ່ນ້ອງເດີ ມື້ນີ້. ເມຍເກົ່າເພິ່ນເມືອອັນນັ້ນ ຫາແມ່ເຖົ້າເນາະ. ເມືອເຮັດວຽກຊ່ອຍ. ເອົາ ທຸກຄົນເອີຍ ມື້ນີ້ແຊບໆນຳກັນ. ຕົ້ມໄກ່ພີ່ນ້ອງເອີຍ. ໂອ້ ເປື້ອນ ເປື້ອນໜັກ. ນີ້ທຸກຄົນ. ຢາກນອນເລີຍລູກເຈົ້ານີ້. ຢາກນອນແລ້ວ. ທັນກິນເຂົ້າຊ້ຳລິນ. ບໍ່ທັນກິນເຂົ້າ. ເຜັດບໍ່? ເບິ່ງຫົວໂນພີ່ນ້ອງ ດື້ຫຼາຍ ດື້ທຸກຄົນເອີຍ ເບິ່ງຕິນີ້ ນີ້ ລົ້ມ ລົ້ມ ສະບາຍດີນະໄວ້ ສະບາຍດີປ້າລຸງໄວ້ ສະບາຍດີ ຍັງຕຸຢູ່ ສະບາຍດີປ້າລຸງເດີ ສະບາຍດີ FC ສູ່ຄູ່ສູ່ຄົນເດີ ວ່າ ເຢັນເດ້ພີ່ນ້ອງ ໜາວອີ່ຫຼີມື້ນີ້ ອາກາດໜາວພີ່ນ້ອງເອີຍ ສອງຄືນແລ້ວໜາວເນາະ ສອງຄືນແລ້ວ ໃສ່ໃນລອງເທົ້າມັນ ທາລະບໍ່ຢານີ້ແມ່ ບໍ່ ຊິທາວິກ ດື້ພີ່ນ້ອງເອີຍ ເບິ່ງຕິຫົວໂນແລ້ວຮະ ຫົວຈົນບາດພີ່ນ້ອງເອີຍ ຄວາມດື້ເນາະ ແລ່ນນຳທາງ ລົ້ມ ຫົວພາດໃສ່ອັນນັ້ນ ຂີ້ຫີນຫັ້ນຕິ ດື້ແທ້ໆ ຢູ່ກັນສາມຄົນ ພໍ່ແມ່ລູກອີກຄືເກົ່າພີ່ນ້ອງເອີຍ ຫາຍໜ້າຫາຍຕາໄປດົນເຕີບ ບໍ່ໄດ້ຖ່າຍຄລິບເນາະ ບໍ່ໄດ້ຖ່າຍຄລິບ ວຽກຫຼາຍແທ້ໆ ວຽກຫຼາຍຊ່ວງນີ້ພີ່ນ້ອງເອີຍ ບໍ່ໄດ້ອັບເດດໃຫ້ພີ່ນ້ອງເບິ່ງ ຄິດຮອດກັນ ຢູ່ບໍ່ທຸກຄົນ ຂໍໂທດຂໍອະໄພ FC ຫຼາຍໆ ຜູ້ອັນນັ້ນ ຖ້າຮັບຊົມກະຖືວ່າຫຼາຍພີ່ນ້ອງເອີຍ ແຕ່ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍ ມື້ນີ້ຊິເຮັດກິນອີກຄືເກົ່າ ຖ່າຍຕອນຄ່ຳຕອນມືດອີກຄືເກົ່າພີ່ນ້ອງເອີຍ ບໍ່ພໍສຸກແລ້ວບໍ່ນີ້ ເບິ່ງ ຊີມເບິ່ງຫາ ສຸກກະປຸງແລ້ວເດ້ນີ້ ເປື່ອຍແລ້ວບໍ່ ສະເວີ ຄືຊິເປື່ອຍແລ້ວເດ້ ຕົ້ມໃສ່ສະເວີພີ່ນ້ອງເອີຍ ໂຕນັ້ນປີ້ງບໍ່ ໂຕນີ້ຊິປີ້ງໃຫ້ຕາແມະ ປີ້ງໃຫ້ມີມີ ຊີມເບິ່ງຕິ ວ່າຈະ ແຊບຢູ່ບໍ່? ຕົ້ມໄກ່ ຕົ້ມໄກ່ບ້ານ ພໍແລ້ວແຫຼະ ພໍແລ້ວ ເຮັດແຈ່ວເນາະ ເຮັດແຈ່ວບໍ່? ເອົ້າ ເຈົ້າຕົ້ມກໍຕ້ອງເຮັດແຈ່ວ ຊິປີ້ງໃຫ້ລູກ ເຮັດແຈ່ວ ໃສ່ເລີຍ ແນວນີ້ ຈັກໜ້ອຍຈັ່ງປີ້ງນະ ໂຕນັ້ນ ມື້ອື່ນປີ້ງກໍໄດ້ເດ້ ຕັບມັນ ເອົາ ທຸກຄົນເອີຍ ມີແຕ່ຊິຖ່າຍຕອນກິນໃຫ້ເບິ່ງອີກເທື່ອໜຶ່ງ ນີ້ຄົນດື້ພີ່ນ້ອງເອີຍ ດື້ແທ້ໆ ນີ້ດື້ແທ້ໆ ຫົວໂນ ນີ້ ຈະເບິ່ງ ເບິ່ງນີ້ ນີ້ ທຸກຄົນເອີຍ ນີ້ ຄົນຂີ້ດື້ນີ້ ເອົາ ທຸກຄົນເອີຍ ໄປພໍ້ກັນຕອນກິນ ເອົາ ຊິຖ່າຍຕອນຕັກຊະ ຖ່າຍໃຫ້ພີ່ນ້ອງ FC ເບິ່ງນຳກັນ ໂອ້ ຮ້ອນໆແລ້ວເນາະ ໂອ້ຍ ຮ້ອນໆ ແບບນີ້ສົດ ຕົ້ມໄກ່ຄັກເດ້ພີ່ນ້ອງ ຕົ້ມໄກ່ບ້ານເຮົາ ສູດສະໄຕບ້ານໆເຮົາຄືເກົ່າ ມື້ນີ້ບ່າວພວງເດີ ຕົ້ມເດີພີ່ນ້ອງ ສີມືຂ້ອຍເອງ ໄດ້ຖ່າຍໃຫ້ເບິ່ງຊ້ຳເນາະ ຕົ້ມເອງມື້ນີ້ ຄາອາບນ້ຳເນາະພີ່ນ້ອງ ບໍ່ໄດ້ຖ່າຍ ເມຍຄາອາບນ້ຳພີ່ນ້ອງເອີຍ ເພິ່ນແຕ່ງເດີ ໃຫ້ເພິ່ນແຕ່ງສວຍກ່ອນ ບາງຄົນກໍຊິຖາມຫຼາຍ FC ຫຼາຍຄົນ ຫຼາຍຄູ່ຫຼາຍຄົນຖາມມາວ່າ ເມຍເກົ່າຢູ່ໃສ ເພິ່ນວ່າ ເມຍໃໝ່ມາ ຢູ່ນຳກັນເດີພີ່ນ້ອງເດີ ຢູ່ນຳກັນ ກິນນຳກັນ ເຮັດວຽກນຳກັນນີ້ແຫຼະພີ່ນ້ອງເອີຍ ຢູ່ສີ່ຄົນເລີຍຄ່ະ ເຮັດແຈ່ວບໍ່? ໄປພີ່ນ້ອງເອີຍ ມາແຊບໆນຳກັນ. ສະບາຍດີເດີ ສະບາຍດີ ມື້ນີ້ມາກິນເຂົ້ານຳກັນພີ່ນ້ອງເອີຍ ມາເດີ ກິນເຂົ້ານຳກັນເດີ ກິນຕົ້ມໄກ່ ກິນຕົ້ມໄກ່ເນາະທຸກຄົນ ເອົາມາເດີ ແຊບໆນຳກັນ ມາເດີ FC ສູ່ຄູ່ສູ່ຄົນ ກິນເຂົ້ານຳກັນ ເອົາ ຈັດເລີຍ ເບິ່ງຊີມກ່ອນ ເລື່ອງ ບ່ວງ ໂອເຄ ໂອເຄ. ຕົ້ມໄກ່ບ້ານທຸກຄົນເອີຍ ໄກ່ລາດບ້ານເຮົານີ້ແຫຼະ. ໃສ່ເຂົ້າບໍ່? ມາພໍ້ກັບສາມພໍ່ແມ່ລູກອີກຄືເກົ່າ. ເມຍຂໍເມືອບໍ່? ພໍຕອນຄ່ຳຕອນມືດອີກຄືເກົ່າ ພີ່ນ້ອງເອີຍ. ບໍ່ມີເວລາຖ່າຍຄລິບເນາະ. ແມ່ນ ໄດ້ຖ່າຍຕອນຄ່ຳ. ໂອ້ ຢ່າເຄາະຕິ ຢ່າເຄາະ ໄອ້ຄົນດື້ນີ້ຫົວແຕກເນາະ. ຫົວແຕກຈະໄປລົ້ມຢູ່ໃສແມ່? ມາເດີ FC ເອີຍ ແຊບໆນຳກັນເດີມື້ນີ້. ໂອ້ ເຂົ້າກັນຄືຫຍັງ. ຈະໄດ້ ອັນ FC ຖາມອີສັງ ໃສ່ອີສັງ. ຕົ້ມໄກ່ໃສ່ເຊີເວີ ພີ່ນ້ອງເອີຍ. ເອົາແຈ່ວມາຍັບມາທາງນີ້. ຮະ? ກິນບໍ່? ເອົາເມຍມັນຕົວນີ້. ຄືໃສ່ກັບເຂົ້າ. ບໍ່ກິນ. ໄກ່ເຫຼືອໝູຫຼັກ ພີ່ນ້ອງເອີຍ ເຫຼືອໝູຫຼັກຕົວດຽວພໍດີ ເອົາມາຕົ້ມຊ້ຳ. ຕົ້ມເລີຍບໍ່? ຕົ້ມເລີຍ. ມັນມີອັນນັ້ນເອົາໄວ້ເຮັດແນວເລີຍ ຍັງແຕ່ລູກມັນສອງສາມໂຕ. ຍັງແຕ່ເປັດບໍ່? ຕົ້ມໄກ່ບ້ານ ສູດບ້ານໆເຮົາ. ດົນແລ້ວບໍ່ໄດ້ຖ່າຍຄລິບ ພີ່ນ້ອງເອີຍ. ເປັນທິດແລ້ວເນາະ. ແມ່ນບໍ່? ບໍ່ທັນເຖິງ ແຕ່ປີໃໝ່ບໍ່? ເອີ ແມ່ນແຫຼະ. ປີໃໝ່ກໍບໍ່ໄດ້ຖ່າຍວ່າເຮັດຫຍັງແດ່ເນາະ. ປີໃໝ່ ປີໃໝ່ ເລາະຫຼິ້ນແຖວບ້ານເນາະ ໄດ້ໄປໃສ. ເມົາ ພີ່ນ້ອງເອີຍ ປີໃໝ່ ເລີຍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ. ເຂົາດາວຢູ່ໃສ? ເຂົາດາວເຮືອນເຮົາເອງນີ້ແຫຼະ. ເຫັນວ່າ FC ຖາມວ່າເຂົາດາວຢູ່ໃສ ບໍ່ພວກ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ພີ່ນ້ອງເອີຍ. ຖ່າຍຫັ້ນມ່ວນໂລດເນາະ ຄົນມາຫຼາຍເນາະ ຫຼາຍຢູ່ນີ້ເນາະ ສອດແຈ້ງເລີຍບໍ່? ມື້ຄືນນັ້ນສອດແຈ້ງເລີຍ. ເວົ້າພວກຢູ່ບໍ່ໄດ້ນອນເນາະ. ບໍ່ໄດ້ນອນເລີຍມື້ນັ້ນ. ເອົ້າ ຊິນັ່ງແຫຼະ ບໍ່ໄດ້ນອນແຕ່ປີ 2025 ຈົນອອກ 2026 ບໍ່ໄດ້ນອນ 2 ປີ. ສອດແຈ້ງ ບັດແຈ້ງມື້ວັນທີ 1 ກໍເບິດມື້ອີກບໍ່? ໂອ້ ເບິດມື້ອີກ. ກິນຂະໜາດເນາະ ຖ້າໄດ້ກິນກໍໄດ້. ເອົາຕົວນີ້ນີ້ ສົດນ້ຳມັນ ເອີ ສົດນ້ຳ. ຕົວນີ້ບ່ວງແມ່ ນີ້ບ່ວງເຈົ້າ. ກິນດີເດີ ແຊບໆເດີ. ຈະລອງເບິ່ງ ລອງກິນເບິ່ງ. ເຮັດດີໆຕິ. ໂອ້ ຊິແມ່ນດື້ພີ່ນ້ອງເອີຍ. ພໍ. ຕີນໄກ່. ເຮັດດີນະແມ່. ຮອດແລ້ວບໍ່ປີໄກ່? ບໍ່ທັນຮອດຕິ. ມັນຮອດບໍ່? ແຕ່ວ່າຮອດແລ້ວຕິ. ຢ້ານຍັງຕົວຫຼຽງ. ມັນຮອດ. ມັນຮອດບໍ່? ໄກ່ປະມານ 10 ເດືອນນີ້ ປະມານນີ້ ກຳລັງແຊບພີ່ນ້ອງ. ເຮັດຈັ່ງໃດເລີຍ? ໂອ້ ສອນກິນ. ມາຕົ້ມໝູໄຮ່ໃຫ້ບໍ່ກິນ. ນີ້ ມັນແຊບແລ້ວມັນກິນ ມັນຢາກ ມັນວ່າຫັ້ນກິນ ມັນບໍ່ຮູ້ເລີຍວ່າແຊບ. ເອົານ້ຳໃສ່ ສົດ ນົວບໍ່ບາດນີ້? ມັນແລ່ນໄວໂພດເດ້. ບໍ່ແມ່ ຈະດື້ບໍ່? ນີ້ແຫຼະທຸກຄົນເອີຍ ກິນກໍກິນແບບບ້ານໆເຮົານີ້ແຫຼະ ແບບບ້ານນອກຄອກນາເຮົານີ້ແຫຼະ ແຕ່ວ່າກໍແຊບຄືກັນ. ຢ່າເຮັດແນວນັ້ນຕິ. ເປື່ອນນະ. ນີ້ຕຳມັນເດີ ມື້ອື່ນຈະກິນອີກເນາະ ນີ້ເນາະ. ໂອ້ ບໍ່ອີ່ມແລ້ວບໍ່ນີ້? ບໍ່ທັນອີ່ມ. ທຸກຄົນເອີຍ ຕອນນີ້ເຮົາກໍອີ່ມແລ້ວເນາະ ຍັງແຕ່ຖ້າເມຍກັບລູກກິນ. ໂອ້ຍ ອາກາດເຢັນບໍ່ມ່ວນເນາະ. ໂອ້ຍ ໜາວອີ່ຫຼີໄດ໋ມື້ນີ້ນະ. ໜາວສອງມື້ແລ້ວ. ເຢັນອົບອຸ່ນ. ເຢັນເປັນເຢັນພີ່ນ້ອງເອີຍ ກາງຄືນ ຕອນເຊົ້າແຮງເຢັນ ໜາວເນາະແມ່ເນາະ. ໂອ້ ກິນເຂົ້າດຸເດີລູກຂ້ອຍເດີ ມັນກິນເຂົ້າດຸໆໄດ໋ລູກຂ້ອຍນີ້. ບາງຢ່າງຫັ້ນມັນບໍ່ທັນກິນ ມັນແບບມັນນົວເດ້. ບໍ່ໄດ້ກິນແລ້ວຕິດໃຈບາດນີ້ ກິນຫຼາຍໆ ເຂົ້າໃຫຍ່ ເຂົ້າອີ່ມ. ເບິ່ງຊິແຫ່ນຕົວນີ້ກ່ອນ. ຢ່າເຮັດແນວນັ້ນຕິ. ເຮີ້ຍ ແອະເດ້ຫະ. ເອົ້າ ເຈົ້າແລ້ວກໍໄປໂລດ. ໂອ້ ເຢັນແທ້ໆ ມືເຈົ້າຫະ. ເຊົາແລ້ວກໍຍ່າງໄປ ເລາະຫຼິ້ນມັນນີ້. ໄປເອົານ້ຳໄປ ເອົານ້ຳໃຫ້ພໍ່ໄປ. ສັບໄດ້ໄໝ ຕອດນີ້? ຫັ້ນໆ ນີ້ນະ ໄປໂລດ. ເຮັດ ໂອ້ ພໍດີອີ່ມເດີ. ໂອ້ຍ ຂ້ອຍເຢັນເດ້ ມືໂຕ ໂອ້ ເບິດໝົດແລ້ວນະ. ໄປນະ ໂອດ ລົດ ໄວລຸ້ນເດ້ຫະພີ່ນ້ອງ. ໄວລຸ້ນສາຍປ່ວນ. ເອົາ ທຸກຄົນເອີຍເນາະ ສຳລັບຄລິບນີ້ກະຊິໄດ້ຈົບແລ້ວພີ່ນ້ອງເອີຍເນາະ. ກະ ມ ມາຖ່າຍໃຫ້ FC ເບິ່ງອີກຄືເກົ່າພີ່ນ້ອງເອີຍ ພໍໄດ້ຄິດຮອດຄິດເຖິງ ພໍໄດ້ເຊົາຄິດຮອດບໍ່? ພໍໄດ້ເຊົາຄິດຮອດພີ່ນ້ອງເອີຍ ເພາະວ່າດົນແລ້ວບໍ່ໄດ້ຖ່າຍຄລິບເນາະ ຫຼາຍມື້ແລ້ວພີ່ນ້ອງເອີຍ ເຈັດແປດມື້ບໍ່ໄດ້ຖ່າຍຄລິບ. ຜູ້ຖ້າຊົມກໍມີຫຼາຍ ໄປໃສວະ ບໍ່ເຫັນ ວ່າຫາຍໄປໃສ ບໍ່ໄດ້ຖ່າຍຄລິບ ຄາວຽກພີ່ນ້ອງ ບໍ່ໄດ້ໄປໃສດອກ ຄາວຽກ ມັນຟ້າວແດ່ພີ່ນ້ອງເອີຍ ວ່າລຸກກະແຕ່ເຊົ້າ ຕື່ນແຕ່ເຊົ້າໄປເນາະທຸກຄົນ ມາກະຄ່ຳ ມາກະ ບໍ່ມີເວລາ ກະບໍ່ຄ່ຳ ຫາກແຕ່ວ່າມັນ ເຮົາເຮັດນັ້ນເຮັດນີ້ ມັນກະເລີຍແບບວ່າມັນບໍ່ສະດວກໃນການຖ່າຍຄລິບຫັ້ນນະພີ່ນ້ອງເອີຍ. ເອົາ ທຸກຄົນ ມີແຕ່ມື້ອື່ນຊິຖ່າຍຄລິບໃຫ້ພີ່ນ້ອງເບິ່ງຄືເກົ່າ ໄປ ກົນມັນເນາະ ກົນມັນພີ່ນ້ອງເອີຍ. ສຳລັບຄລິບນີ້ກະຊິຂໍຈົບສ່ຳນີ້ແຫຼະພີ່ນ້ອງເອີຍ ພໍ້ກັນຄລິບໜ້າເດີພີ່ນ້ອງເອີຍ ບາຍບາຍ ພໍ້ກັນຄລິບໜ້າເດີ ບາຍບາຍ.